ພີ່ນ້ອງ. ນີ້ຄືນ້ຳເຂົ້າປຸ້ນພີ່ນ້ອງເອີຍ ນ້ຳເຂົ້າປຸ້ນ ເຮົາເຮັດນ້ຳເຂົ້າປຸ້ນ ທຳເອງເລີຍພີ່ນ້ອງເອີຍ ຊື້ແຕ່ເຄື່ອງມັນມາ ແລ້ວກໍມາເຮັດກິນເອງ. ອັນນີ້ຂາໄກ່ໃສ່ລູກຊີ້ນນຳພີ່ນ້ອງເອີຍ. ບັນຍາກາດມັນໂດນນີ້ ພີ່ນ້ອງວ່າເປັນຕາແຊບຢູ່ບໍ່? ມີເລືອດນຳໜ້ອຍໆ ບໍ່ຫຼາຍເດີພີ່ນ້ອງເດີ. ເຮົາກໍເຮັດແລ້ວ ເຮົາກິນໄປແລ້ວໜ້ອຍໜຶ່ງ ແຊບຢູ່ພີ່ນ້ອງເອີຍ ພໍກິນຢູ່ພີ່ນ້ອງເອີຍ. ເຫັນບໍ່ທຸກຄົນ ວ່າເປັນຈັ່ງໃດທຸກຄົນ ວ່າເປັນຕາແຊບຢູ່ບໍ່? ເບິ່ງຄືຊິແຊບບໍ່ພີ່ນ້ອງ ເບິ່ງນຳກັນ. ເຮົາກະເຮັດປະມານໝໍ້ໜຶ່ງພີ່ນ້ອງ ແຕ່ວ່າໝໍ້ບໍ່ໃຫຍ່ເດີພີ່ນ້ອງເດີ ໝໍ້ນ້ອຍ ແລ້ວກະເຮົາກະກິນໄປແລ້ວເນາະ ຊີມໄປແລ້ວພີ່ນ້ອງ ຊີມໄປແລ້ວ. ອັນນີ້ຄືລູກຊີ້ນ ອັນນີ້ຄືລູກຊີ້ນເດີພີ່ນ້ອງ ລູກຊີ້ນ ລູກຊີ້ນກ່ອນເລືອດ ເລືອດ ແລ້ວກະຂາໄກ່ເນາະ ຕີນໄກ່ເນາະ. ເບິ່ງຊ່ອຍກັນດູ ຄອມເມັນມາດູພີ່ນ້ອງເອີຍ ເປັນຈັ່ງໃດ ເຈົ້າວ່າເປັນຕາແຊບບໍ່? ຂໍຄອມເມັນໜຶ່ງ ຄົນລະໜຶ່ງຄອມເມັນ ເປັນຈັ່ງໃດ? ຂ້ອຍວ່າຄືຊິແຊບຢູ່ ຂ້ອຍວ່າ ຂ້ອຍບໍ່ກິນຊີ້ນແລ້ວກໍຂ້ອຍວ່າແຊບຢູ່ນະ. ອໍ ນ້ອງເອີຍ ເຮັດຫຼາຍຢ່າງຢູ່ ແຕ່ວ່າບໍ່ຄ່ອຍມີເວລາພີ່ນ້ອງເອີຍ ເຮັດງານນຳ ຢາກສຳເລັດຢູ່ ຍັງວ່າຢາກສຳເລັດຈາກຢູທູບຢູ່ ຄືແບບວ່າເຮົາຊິໄດ້ຕັ້ງໃຈເຮັດເຕັມທີ່ນະພີ່ນ້ອງ. ອັນນີ້ພາລະເຮົາຫຼາຍ ເຮົາກໍບໍ່ຄ່ອຍມີເວລາເນາະ ເພາະວ່າຄັນຊິຕັ້ງໃຈເຮັດແຕ່ຢູທູບ ເຮົາກໍແບບວ່າ ເຮົາກໍງານເຮົາອີກພີ່ນ້ອງເອີຍ ເຮົາຍັງແບບວ່າເຮັດງານປະຈຳຫັ້ນນະ. ເຮົາອີກຢ່າງເຮົາເກີດມາໃນຄອບຄົວທີ່ທຸກຍາກລຳບາກແບບນີ້ ເຮົາກະ ໂອ້ ເຮັດຫຍັງກໍແບບວ່າລຳບາກແຮງພີ່ນ້ອງເອີຍ ເງິນຄຳຍາກ ໂອ້ ຍາກ ຍາກ. ຖ້າແມ່ນວ່າເຮົາສຳເລັດແບບວ່າ ມີລາຍໄດ້ເຂົ້າມາແບບນີ້ ເຮົາກໍແບບວ່າຊິໄດ້ເຮັດ ເຮັດເຕັມທີ່ມັນກໍໄດ້ເນາະ ແບບວ່າມີລາຍໄດ້ເລັກໆນ້ອຍໆນະ. ອັນນີ້ລາຍໄດ້ເຮົາກໍຍັງບໍ່ສຳເລັດ ເຮົາເຮັດ ເຮົາກໍເຮັດເຕັມທີ່ ເຮົາເຮັດບໍ່ໄດ້ ເຮົາກໍຕ້ອງເຮັດງານປະຈຳຢູ່ພີ່ນ້ອງ. ເຮົາກໍຕ້ອງເຮັດງານປະຈຳແຕ່ລະມື້ ວ່າບາງເທື່ອເຮົາເຮັດງານປະຈຳ ເຮົາມາເມື່ອຍແລ້ວ ເຮົາກໍບໍ່ຄ່ອຍມີເວລາພີ່ນ້ອງເອີຍ ບໍ່ຄ່ອຍມີເວລາເຮັດ ກໍເລີຍແບບວ່າ ໃຊ້ເວລາເລັກໆນ້ອຍໆເຮັດຄວບຄູ່ກັນໄປພີ່ນ້ອງເອີຍ. ຖ້າວັນໜຶ່ງວ່າເຮົາທຳຢູທູບສຳເລັດ ກໍຄືຊິດີໃຈແບບວ່າ ມີລາຍໄດ້ເຂົ້າມາເນາະ ເລັກໆນ້ອຍໆເນາະ ກໍຄືແບບວ່າ ຄືຊິດີໃຈເນາະ ເຮົາກໍແບບວ່າເຮົາຊິໄດ້ແບບວ່າ ຕັ້ງໃຈທຳຢູທູບແບບນີ້ ຢາກເຮັດເຕັມທີ່ຢູ່ພີ່ນ້ອງເອີຍ ແຕ່ເວລາເຮົາຍັງບໍ່ມີຊ່ວງນີ້ ພາລະເຮົາຫຼາຍ ເຮົາຕ້ອງດູແລຊີວິດຄອບຄົວອີກ ເຮົາກໍຊິວ່າມາຢາກເຮັດຢູທູບຢ່າງດຽວ ເຮົາກໍເຮັດບໍ່ໄດ້ພີ່ນ້ອງເອີຍ. ລຳບາກແຮງຊ່ວງນີ້ ຖ້າວ່າມັນຢູທູບຜ່ານນີ້ເນາະ ຢູທູບເຮົາຜ່ານນີ້ ເຮົາກໍຄືຊິວ່າ ຕັ້ງໃຈທຳຢູທູບຢ່າງດຽວ ບາດນີ້ຄືຊິແບບວ່າ ເຮົາກໍຊິແບບວ່າຄືຊິດີໃຈແຮງຫັ້ນນະ. ອັນນີ້ວ່າຢູທູບກໍບໍ່ຜ່ານ ເຟສກໍບໍ່ຜ່ານຄືໝູ່ ໂອ້ ບໍ່ມີຄວາມສາມາດ ບໍ່ເກັ່ງຄືໝູ່ ເມື່ອຍພີ່ນ້ອງເອີຍ ກໍຕ້ອງເຮັດງານປະຈຳອີກແຕ່ລະມື້ແຕ່ລະເວັນ ໂອ້ ລຳບາກ. ສ່ຳນີ້ເດີພີ່ນ້ອງ ຄລິບໜ້າພໍ້ກັນໃໝ່ ບາຍບາຍ.